ພີ່ນ້ອງມາທ່ຽວວັດນ້ອມຈັນເນາະ ເລາະເບິ່ງວັດນ້ອມຈັນ ກຳລັງຊື້ເຄື່ອງອົບເຄື່ອງຫອມເນາະ ນ້ຳຂີ້ໝິ້ນ ເພື່ອຈະໄປຫົດສົງເນາະ ຫົດສົງພະພຸດທະຮູບຢູ່ທີ່ວັດບ້ານໜອງລຳຈັນເນາະ ເປັນວັດທີ່ສັກສິດທີ່ສຸດເນາະ ຄົນອອກໄມ່ອອກບໍ່ສາມາດຖືເກີບເຂົ້າມາໃນສະຖານທີ່ນີ້ໄດ້ ເພາະວ່າເປັນສະຖານທີ່ສັກສິດ ເປັນວັດເກົ່າແກ່ທີ່ສຸດ ທີ່ມີຊື່ສຽງທີ່ສຸດຢູ່ໃນປະເທດລາວກໍວ່າໄດ້ເນາະ ພໍ່ແມ່ພີ່ນ້ອງ ເຊິ່ງເປັນວັດເກົ່າແກ່ ສ້າງສະໄໝຄົນແຕ່ກີ້ເນາະ ແຕ່ຍາທ່ານພາ ຍາທ່ານຜູ້ທີ່ມີບຸນຍາບາລະມີໄດ້ສ້າງເນາະ ໄດ້ສ້າງວັດບ້ານໜອງລຳຈັນ. ຕາມຕຳນານເພິ່ນເລົ່າວ່າ ຍາທ່ານນີ້ ຍາທ່ານຄຳພານີ້ ເປັນຄົນຢູ່ທີ່ປະເທດລາວເຮົາ ຫຼືວ່າເປັນຄົນທີ່ຢູ່ເຂດບ້ານໜອງລຳຈັນ ແລ້ວໄປສຶກສາ ໄປຮ່ຳໄປຮຽນຢູ່ທີ່ບາງກອກເນາະ ແລ້ວກໍໄດ້ຮຽນຈົບວິຊາຝ່າຍສົງ ຝ່າຍທຳມະບາລີ ຈົນແຕກສານ ຈົນເຈົ້າຊີວິດໄທເຄົາລົບສັກກາລະບູຊາເນາະ ພໍ່ແມ່ພີ່ນ້ອງ ເຈົ້າຊີວິດໄທເຊື່ອຖືທີ່ສຸດ ເພາະວ່າພະຍາທ່ານຄຳພານີ້ ເປັນຍາທ່ານທີ່ຫຼາຍໆຄົນໄດ້ທົດສອບກ່ຽວກັບຄວາມຮູ້ຄວາມສາມາດຂອງເພິ່ນ ແລະ ທົດສອບແລ້ວກະເພິ່ນເປັນຄົນທີ່ເກັ່ງທີ່ສຸດເນາະ ພໍ່ແມ່ພີ່ນ້ອງ ຖາມຫຍັງມາເພິ່ນກໍສາມາດຕອບໄດ້ເບິດ ສະນັ້ນຈຶ່ງເຮັດໃຫ້ເຈົ້າຊີວິດໄທເຄົາລົບສັກກາລະບູຊາທີ່ສຸດສຳລັບຍາທ່ານຄຳພາເນາະ ພໍ່ແມ່ພີ່ນ້ອງ. ສະນັ້ນຖືວ່າເປັນວັດທີ່ເກົ່າແກ່ທີ່ສຸດສະຖານທີ່ໜຶ່ງຂອງແຂວງສະຫວັນນະເຂດ ຫຼືວ່າຂອງເມືອງຈຳພອນຂອງພວກເຮົາເນາະ ພໍ່ແມ່ພີ່ນ້ອງ. ເຈົ້າໄດ້ມີໂອກາດ ໄດ້ມີເວລາມາສົງພະກັບໝູ່ເນາະ ທີ່ຮັກແພງກັນເນາະ ໄດ້ໄປກັບເພິ່ນ ໄດ້ຂີ່ລົດໃໝ່ຂອງເພິ່ນ ກໍຄືລົດຟໍຈູນເນີ ເພິ່ນວ່າລົດຟໍຈູນເນີໃໝ່ ກໍຄືອາຈານວັນນະສິນ ອຸດຕະເຕດ ຫຼືວ່າອາຈານໂທນ. ຂ້າພະເຈົ້າໄດ້ມີໂອກາດ ມີເວລາໄດ້ມາສົງພະກັບເພິ່ນເນາະ ລອງທົດສອບຂີ່ລົດໃໝ່ເພິ່ນ ວ່າຊິມີຄວາມນຸ້ມນວນສ່ຳໃດເນາະ ພໍ່ແມ່ພີ່ນ້ອງ. ມີໂອກາດ ມີເວລາໄດ້ໄປສະສາງລ້າງຊ່ວຍ ໄປສົງພະພຸດທະຮູບຮູບປັ້ນຂອງອົງສົມເດັດພະສຳມາສຳພຸດທະເຈົ້າຢູ່ໃນສະຖານທີ່ນີ້ ກໍຖືວ່າເປັນມື້ວັນງາມດີ ເປັນມື້ບຸນກຸສົນ ໃຫ້ຂ້າພະເຈົ້າມີໂອກາດມີເວລາ ເພາະວ່າເປັນວັດທີ່ສັກສິດທີ່ສຸດເນາະ ພໍ່ແມ່ພີ່ນ້ອງ. ຜູ້ໃດມີໂອກາດໄດ້ໄປກໍໄດ້ໄປສັກກາລະບູຊາ ບາງຄົນກໍໄດ້ເປັນເກືອປາເນາະ ບູຊາຫົວອາຫານຢູ່ໃນສະຖານທີ່ນັ້ນ ແລ້ວກໍພາກັນເກືອປາເນາະ ເພາະວ່າມີປາຫຼາຍເນາະ ພໍ່ແມ່ພີ່ນ້ອງ. ເຊິ່ງເປັນວັດທີ່ເກົ່າແກ່ທີ່ສຸດເນາະ ສຳລັບຫໍແຈກກະເນາະ ເປັນຫໍແຈກທີ່ມຸງດ້ວຍໄມ້. ສຳລັບສິມກໍເປັນສິມທີ່ງາມເນາະ ພີ່ນ້ອງ ເປັນສິມທີ່ສ້າງໃໝ່ໃນປີ ຄ.ສ. 2510 ສຳລັບສິມ ບໍ່ຈື່ຄືກັນເດ້ ຕັ້ງຂຶ້ນມານຳຫຼັງວັດເນາະ 2514 ອັນໃນໄລຍະເວລາໃນການສ້າງບໍ່ດົນເທົ່າໃດ ປີນີ້ 2569 ເດ້ປີນີ້ ສຳລັບຫໍແຈກບໍ່ ສຳລັບກຸຕິບໍ່ ຖືວ່າເປັນຂອງເກົ່າແກ່. ສະໄໝແຕ່ກ່ອນນີ້ເປັນບ່ອນຮຽນ ເປັນບ່ອນສຶກສາຂອງນັກບວດສະໄໝແຕ່ກີ້ ເປັນບ່ອນຮຽນບາລີເນາະ ສະໄໝແຕ່ກີ້ ສະໄໝລະບອບ 2569 ສຳນັກເປັນອີກສຳນັກໜຶ່ງ ສຳນັກໜຶ່ງ ສຳລັບຜູ້ທີ່ໄດ້ຮຽນໃນສະຖານທີ່ນີ້ຖືວ່າບໍ່ທຳມະດາ 50 ກວ່າປີ ມັນສ້າງໃໝ່ນະນີ້ ສ້າງໃໝ່ ປະມານ 50 55 ບໍ 50 55 ປີ. ເປັນບ້ານເຈັດ. ເກີດບ້ານເຈັດ.